ເວົ້າ ມີຄອມເມັນໜຶ່ງຫັ້ນນະພີ່ນ້ອງ ມື້ວານນີ້ກໍບໍ່ຊຽງກໍບໍ່ຮູ້ວ່າລາວຊິເວົ້າເຮັດຫຍັງຫັ້ນນະ. ມັນຊິການວາງແຜນໃຫຍ່ໂຕມະໂຫລານ ເລື່ອງເລັກນ້ອຍກາຍເປັນເລື່ອງໃຫຍ່ ຊິປະມານນີ້ນະ. ມາເຈືອງແລ້ວພີ່ນ້ອງ ຢ້ານບໍ່ທັນຫຼອກ ມີແຕ່ຂຶ້ນມາຮອບໜ້າພຸ້ນແຫຼະ. ໂດຍ. ເພາະວ່າເຈືອງຈັກຍັງໃໝ່ຢູ່ ແລ້ວຊິໃຫ້ນ້ອງຂຶ້ນໄປເຄັ່ງໄປຫຍັງ. ເຈົ້າວ່າເປັນຕາເອົາອອກຢູ່ບໍ່ຊະນ້ອງ? ຕາມເຈົ້ານີ້ ເຈົ້າຢາກເອົາອອກຢູ່ບໍ່ ຫຼືວ່າບໍ່ຢາກເອົາອອກ? ເອົາເນາະ ເປັນຈັ່ງໃດຊາຍເຮົາ ຫຼັງຈາກສ່ວນເຕາະຕອມຂຶ້ນໄປນີ້ ຫຼາຍເຕີບຢູ່ບໍ່ນ້ອງ? ໂດຍ. ແຕ່ວ່າຂ້າງກາງເພິ່ນມັນຢາກ ມັນປະສົມແຮ່ແດ່ເນາະ. ໂດຍ ສະບາຍດີ. ໂດຍ ໂດຍ ເອົາເນາະ ສະບາຍດີເດີພີ່ນ້ອງເດີເນາະ ກັບນຳກັນເບິດສູ່ຜູ້ສູ່ຄົນຄືເກົ່າຄືເດີມອີກພີ່ນ້ອງເນາະ. ກະມາຕໍ່ກັນທີ່ເຄສຂອງທາງນ້ອງອອນ ແມ່ລູກສີ່ ບັດນີ້ພີ່ນ້ອງເນາະ. ກະເປັນເຄື່ອງຂອງທີ່ເຮົາເຫຼືອໃຊ້ ຄັນຊິເວົ້າກັນເນາະ ງົບຈາກທາງຫ້ອງນ້ຳຫັ້ນແຫຼະພີ່ນ້ອງ. ວັນນີ້ກໍເລີຍໃຫ້ທາງນ້ອງອອນມາສ່ວນຊາຍກອງໄວ້ກ່ອນພີ່ນ້ອງເນາະ ເພາະວ່າໜຶ່ງມາຢ້ານຝົນຕົກມາແລ້ວຢ້ານມັນໄຫຼນ້ຳທະລັກໄປ ແລ້ວກໍບວກກັບນັ້ນນະ ເຫັນເດັກນ້ອຍຫຼິ້ນນຳແດ່ເນາະ. ຄັນເຮົາຢູ່ເຮືອນເຮົາເຮັດແບບນີ້ ນ້ອຍໄດ້ຫຼິ້ນ. ໂດຍ. ໄປນ້ອຍຫຼິ້ນ. ອັນວ່າເດັກນ້ອຍຫຼິ້ນແລ້ວມັນເຈີນເຫ່ຍໄປເບິດເລີຍພີ່ນ້ອງເອີຍ. ໂດຍ. ກັບຢ້ານຟ້າຝົນລົງມາແລ້ວຢ້ານມັນປຽກມັນຫຍັງ ຢ້ານມັນເຈີນ ກໍເລີຍອັນນີ້ພີ່ນ້ອງເອີຍ ເອົາກວດໄວ້ ເພາະວ່າເຮົາຊິໄດ້ໃຊ້ຢູ່ແລ້ວອັນນີ້ນີ້ເນາະ. ໂດຍ. ເອົາກະ ແລະເນາະ ກະມື້ວານນີ້ໄດ້ພູດຄຸຍນຳກັນພີ່ນ້ອງເອີຍ ສຳລັບທາງເລື່ອງຈະຕໍ່ເຕີມເນາະ ເປັນຫ້ອງຄົວໃຫ້ທາງນ້ອງອອນ. ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ກໍເຫັນດີນຳຫຼາຍເນາະພີ່ນ້ອງເນາະ ວ່າຊິຕໍ່ເຕີມໃຫ້ທາງຄົວໃຫ້ທາງນ້ອງອອນເນາະ. ແຕ່ວ່າມື້ວານນີ້ເຮົາຊ່າງມາພູດມາຄຸຍ ກະມີຕາມເງື່ອນໄຂຫັ້ນແຫຼະເນາະ ຕາມໃນຄລິບທີ່ທາງພໍ່ນ້ອງເປວກ່າວເຖິງມື້ວານນີ້ແຫຼະ. ເພາະວ່າຕອນແລກເຮັດແລ້ວບໍ່ເລີຍ ເຊັດບໍ່ເລີຍ ລາວຢາກໄດ້ 15 ລ້ານກີບພີ່ນ້ອງເອີຍ. ແຕ່ບໍ່ຊຽງກໍຟັງຢູ່ ມັນແພງ ມັນເກີນລີເວວຕາມທີ່ເຮົາ ມັນເປັນໄປບໍ່ໄດ້ນະພີ່ນ້ອງ. ແຕ່ວ່າເຮົາກໍບໍ່ຮູ້ເນາະ ຊ່າງເພິ່ນເວົ້ານະພີ່ນ້ອງ. ເຮົາກໍບໍ່ແມ່ນວ່າຊິມີງົບມີເງິນ ແລະຊິຈ້າງລົດແພງເທົ່າໃດກໍຊິໃຫ້ເຮັດລົດ ມັນກໍເປັນໄປບໍ່ໄດ້ເນາະພີ່ນ້ອງເນາະ. ເພາະສະນັ້ນກໍເບິ່ງເຫດເບິ່ງຜົນວ່າມັນເປັນໄຕພໍຈ້າງບໍ່. ຖ້າວ່າມັນແພງເກີນ ເຮົາກໍໄປຫາຊ່າງມາອື່ນ ຊ່າງບ້ານອື່ນມາເຮັດ. ຖ້າລາວວ່າໂອເຄ ຕົກລົງ ກໍຈັ່ງເຮັດນະພີ່ນ້ອງເນາະ. ກະງົບ ຖ້າວ່າແລ້ວຄົບເສັດເບິດເລີຍນີ້ ປະມານ 10 ລ້ານກີບພີ່ນ້ອງ 10 ລ້ານກີບແລ້ວເບິດເລີຍ. ກໍ່ອ້ອມຂ້າງຫຼັງກັບໃສ່ແນວແນງ ມຸງຫຼັງຄາ ເທພື້ນ ສາບໂບກຫຍັງຮຽບຮ້ອຍເບິດເລີຍເນາະ. ກະໃນລາຄານີ້ພີ່ນ້ອງເອີຍ ຖາມວ່າແພງບໍ່ ກະຈັກຊິວ່າແນວໃດພີ່ນ້ອງ ກໍຕາມນັ້ນແຫຼະພີ່ນ້ອງເນາະ. ເລີດປະ ໄປລະປະ ເລີດປະ. ພູດຄຸຍນຳກັນອີກຮອບໜຶ່ງ. ອັນລູກໄປໃສນີ້? ເອົານົມລູກອະ ຫຼານເຈົ້າບໍ່? ໂດຍ. ເອີ້ນລາວມາເອົາພີ້ນະ. ນະ ເປັດປະນະ. ອັນລູກເຈົ້າໄດ້ໃສ່ຊື່ຫຍັງຊະຜູ້ນັ້ນ? ວັນທອງ. ວັນທອງ. ໄປທີ່ໄຫນມາ? ມາພີ້ລູກ ມາພີ້ ເອົານົມມາໃຫ້ເພິ່ນ. ເອົານົມມາ. ຫັ້ນເດ້ ເອົາລູກໄປ ໄປໃຫ້ອັນ ໃຫ້ເຈົ້າແກະໃຫ້ເດີ. ເອົາຜູ້ນີ້ນຳ. ຂອບໃຈວັນທອງ ຂອບໃຈ. ຢາກເຮັດ ເຮັດອະ ແນວໃດບາດນີ້? ເອົ້າ ເຮັດອະ. ໂອ້ຍ ຄືຊຶ້ງແທ້ ເອົານົມກໍໄດ້. ຂອບໃຈເດີ ໄປ. ເອີຍ ໄປລູກ ໄປ ໄປນັ່ງກິນຢູ່ພຸ້ນເດີ. ໄປເລີຍ ໄປໃສ່ໄປ. ອັນນ່າ ທາງເອື້ອຍນັ້ນໄປພຸ້ນບໍ່? ໂດຍ. ເອົານ້ອງເນາະ. ໂດຍ. ວານນີ້ເຮົາໄປກວດລູກເຮົາ. ຮະ? ວານນີ້ເດ້. ເອົ້າ ເອີ້ນວ່າເປັນໄຂ້ແມ່ນບໍ່? ໂດຍ. ເປັນແນວໃດແດ່? ເຈັບທ້ອງ. ເຈັບທ້ອງ? ໂດຍ. ໂອ້. ກາງຄືນໄຫ້ຕະຫຼອດເລີຍ. ເປັນແນວໃດແດ່ ໄຄແລ້ວບໍ່? ໂດຍ ນີ້ໄຄໆແລ້ວ ເຮົາໃຫ້ ເຮົາຂົ່ມລູກເຮົາໃຫ້ກິນຢາເດ້ ເຮົາຊື້ຢາສອງອັນ ຢາດີ ຢາດີແບບຮ້ອນແດ່ເດ້. ຢາດີຮ້ອນແດ່ ຢາດີເຊົາເຈັບທ້ອງແດ່. ບໍ່ໄດ້ໄຂ້ແລ້ວຫວາ? ໄຂ້ໜ້ອຍໜຶ່ງ. ໄຂ້ໜ້ອຍໜຶ່ງ. ໂດຍ ແຕ່ເຈັບທ້ອງນັ້ນ ເຈັບທ້ອງແຮງເດ້. ໄປຖ່າຍຕະຫຼອດເລີຍ. ໄປອັນຢູ່ກວດຢູ່ຄລີນິກເຮົານີ້ບໍ່? ໂດຍ. ໜຶ່ງມາເດັກນ້ອຍເນາະ ການກິນການຢູ່ຫັ້ນແຫຼະ. ໂດຍ. ຊື້ຢາ 70 ພັນ. ໂອ້ ຍັງຫຼາຍເຕີບຢູ່ຊາຍນີ້ເນາະ. ໂດຍ. ຫຼາຍໆ ພີ່ນ້ອງເອີຍ. ນ້ອງຢູ່ເຮືອນ ແບບນ້ອງ ຫັ້ນແຫຼະ ເບິ່ງ ຊວນຕອມຂຶ້ນໄປ ແບບເວລາເຮົາໄປເດ້ ໄປເສຍຫຍ້າ ໄປຫາໜໍ່ໄມ້ ເມືອກະເດັກນ້ອຍຫຼິ້ນອີກ. ໝຸ່ນເບິດບໍ່? ໂດຍ. ເຫັນແຕ່ຕີນເດັກນ້ອຍລະຫຼິ້ນຢູ່ນີ້. ກະ ແລະ ຊວນຂຶ້ນໄປນຳເນາະ. ໂດຍ. ຊວນຂຶ້ນໄປນຳ ມັນ ເດີ ໄຄກວ່າເກົ່າຢູ່ດອກເນາະ. ໂດຍ. ອັນນ່າ ທາງສວນໄຮ່ເດ້ສະ ເປັນຖອນຫຍ້າຖອນຫຍັງແລ້ວເບິດແລ້ວບໍ່? ຍັງ. ເສຍຫຍ້າໄດ໋. ໂດຍ ພໍດີລູກເຮົາເຈັບເດ້ ເຮົາຢູ່ເຮືອນເບິ່ງລູກ. ຍັງມື້ໜຶ່ງ. ຍັງອີກມື້ໜຶ່ງແມ່ນແລ້ວເນາະ. ໂດຍ. ຍັງມື້ໜຶ່ງເຮົາແລ້ວ ເຮົາໄປເສຍຫຍ້າໄຮ່ອີກ ຫຍ້າໄຮ່ຍັງບໍ່ໄດ້ເຮັດເລີຍ. ຍັງບໍ່ໄດ້ເຮັດເທື່ອໜຶ່ງເລີຍຫຍ້າໄຮ່. ວຽກຫຼາຍຢ່າງເນາະ ຄັນບໍ່ເຮັດ ໂດຍ ກໍບໍ່ໄດ້ ເຮົາໄດ້ລົງມື ແລ້ວຄັນຊິປະກໍ ໂອ້ຍ ບໍ່ໄດ້ແລ້ວເນາະ. ໂດຍ. ເສຍຫຼາຍແລ້ວ. ນີ້ແຫຼະພີ່ນ້ອງເນາະ ທາງນ້ອງອອຍ ແລະ ນ້ອງອອນກໍຖືວ່າ ອັນນີ້ກໍມີຫ້ອງນ້ຳເນາະ ໃຊ້ກັນແບບ ໂອ້ ໂອເຄເລີຍລະພີ່ນ້ອງເນາະ ທີ່ເຮົາມອງເຫັນນີ້ແຫຼະ. ແລ້ວບັດນີ້ພີ່ນ້ອງເອີຍ. ໂອ້ ຍັງຫຼາຍເຕີບນີ້ ພໍດີແລ້ວນີ້ເນາະ. ໂດຍ. ບໍ່ໄດ້ໃຊ້ອີກ ຈະໄດ້ເຮັດຫ້ອງຄົວຫ້ອງຫຍັງພີ່ນ້ອງເອີຍ. ເຮົາໄປຢູ່ປ່ານີ້ ນ້ອຍຫຼິ້ນອີກ. ອັນໃດກໍ? ຄັນເຮົາໄປຢູ່ປ່ານີ້ ເດັກນ້ອຍຫຼິ້ນອີກ. ອໍ ອັນນີ້ບໍ່? ໂດຍ. ເດັກນ້ອຍຫຼິ້ນອີກເນາະ. ໂດຍ. ເຮົາຢູ່ເຮືອນ ເດັກນ້ອຍຢ້ານ ເຮົາເບິ່ງ ເຮົາເຫັນເດັກນ້ອຍຫຼິ້ນ ເຮົາເວົ້າໄປຫຼິ້ນຜູ້ອື່ນໄປ ເຮົາວ່າ. ຄັນວ່ານັ້ນກະ ຄືວ່າແລ້ວ ອັນແຜ່ຕັງຕົວນັ້ນເຈົ້າບັດໂປກປູນເນາະ. ໂດຍ. ໂປກປູນນະ ພີ່ນ້ອງ ຕົວນັ້ນກະເຫຼືອຢູ່ສີ່ສອບບໍ່ ຢູ່ຫັ້ນນະ ໂປກໄປກ່ອນ ແລໄວ້ຫັ້ນລະ. ຢ້ານແຕ່ວ່າພາກຝົນນັ້ນແຫຼະ ພະຍາຍາມໄດ້ ຢ້ານນ້ຳມັນທະລັກເຂົ້າອີກເດີ. ໂດຍ. ເຈົ້າເຮັດຮຽບຮ້ອຍແລ້ວລະວ່າ? ໂດຍ. ເອົາອັນນີ້ນົມຫັ້ນລະ ດຽວເອົາໄວ້ໃຫ້ລູກເຈົ້າ. ໃຈເດີ. ໂດຍ. ອັນວ່າເປັນຈັ່ງໃດພີ່ນ້ອງ ເປັນອັນນ່າ ອຸປະກອນທີ່ຈະຕໍ່ເຕີມຫ້ອງຄົວໃຫ້ລາວ ກະຢ້ານບໍ່ທ່ວງບໍ່ທັນ ແລະ ມີແຕ່ຂຶ້ນມາຮອບໜ້າພຸ້ນແຫຼະ. ໂດຍ. ເພາະວ່າມື້ນີ້ບ່າວຊຽງຊິເດີນທາງເມືອບ້ານກ່ອນ ຊ່ວງແລງໆພຸ້ນແຫຼະຊິເດີນທາງກະ. ໂດຍ. ກໍຊິເດີນທາງກັບເມືອບ້ານກ່ອນແລ້ວ. ມື້ອື່ນເຮົາໄປຫາໃຫ້ອ້າຍໜໍ່ໄມ້. ບໍ່ ອ້າຍຊິກັບມື້ນີ້ ບໍ່ແມ່ນມື້ອື່ນ ກັບຕອນແລງຈັກໜ້ອຍຫັ້ນແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງດອກ ໜໍ່ໄມ້ກໍພໍໄດ້ຢູ່ໄດ້ກິນຢູ່ ຊື້ມື້ນັ້ນກໍຊ່ອຍເຂົາເຈົ້າກໍກິນຈົນອັນນີ້ແບ່ງກັນພີ່ນ້ອງເອີຍ ມື້ນັ້ນກໍ ໂດຍ. ຫາດອກໜໍ່ໄມ້ນະພໍໄດ້ຢູ່ດອກ ກະຫັ້ນແຫຼະ ຂຶ້ນມາຮອບໜ້າພຸ້ນແຫຼະ. ໂດຍ. ມີຫຍັງເພີ່ມເຕີມຈັ່ງໃດ ຫຼືວ່າຖ້າອ້າຍເມືອບ້ານພຸ້ນ ຖ້າມີຈັ່ງໃດກໍດຽວມາແຈ້ງຮັບຮູ້ຜ່ານໜ້າຈໍນຳກັນພີ່ນ້ອງເອີຍ. ເພາະວ່າຊິໄດ້ຕັດຕໍ່ຂາມເທົ່ານັ້ນແຫຼະ. ໂດຍ. ຕໍ່ຂາມຕົວນັ້ນ ຕ້ອງຕັດອອກແລ້ວຕົວນັ້ນ. ໜ້າເປັນ ມາ ດຽວຈັ່ງໄປເບິ່ງນຳກັນພີ່ນ້ອງເອີຍ ຕໍ່ຂາມນັ້ນ ໂດຍ. ວ່າມັນເປັນຕາຕັດອອກບໍ່ ຫຼືວ່າບໍ່ເປັນຕາຕັດອອກເນາະ. ອັນນີ້ມີທາງ FC ຄອມເມັນມາມື້ວານນີ້ພີ່ນ້ອງ ກະເພາະວ່າເຮົາເຮັດວຽກເຮັດຫຍັງ ເຮົາກໍຕ້ອງຄຸຍ ເຮົາຕ້ອງເວົ້າ ສະບາຍດີ ຕ້ອງອະທິບາຍໃຫ້ເຂົ້າໃຈນຳກັນ ບໍ່ແມ່ນວ່າຊິເຂົ້າໃຈແຕ່ເຮົາ ແບບເວລາເຮັດວຽກມາ ຖ້າມັນຜິດພາດຫຍັງມາ ບັດແລ້ວມາໂທດຫັ້ນນະພີ່ນ້ອງ. ບໍ່ຊຽງບໍ່ຢາກໄດ້ຍິນແນວນັ້ນ ກໍເລີຍຢາກອະທິບາຍໃຫ້ທາງຜູ້ເບິ່ງ ທາງຜູ້ແຍງ ກໍຫຼັກແລ້ວກໍຄືທາງ FC ພີ່ນ້ອງ FC ທີ່ຕິດຕາມນຳກັນຫັ້ນແຫຼະ ວ່າມັນເປັນໄປໄດ້ບໍ່ ມັນເປັນໄປບໍ່ໄດ້ ກໍໃຫ້ອະຄະຕິໃຫ້ຕິຊົມນຳກັນເນາະ. ແຕ່ວ່າໜຶ່ງມາຕົວໜຶ່ງນີ້ ບາດນີ້ລາວເວົ້າ ມີຄອມເມັນໜຶ່ງຫັ້ນນະພີ່ນ້ອງ ມື້ວານນີ້ກໍບໍ່ຊຽງກໍບໍ່ຮູ້ວ່າລາວຊິເວົ້າເຮັດຫຍັງຫັ້ນນະ. ມັນຊິມີຢູ່ຕໍ່ໄມ້ຕໍ່ຂາມຫັ້ນແຫຼະພີ່ນ້ອງ ເພາະວ່າເຮົາດຶງອອກມາແຫຼະ ຖ້າວ່າເຮົາບໍ່ຕັດ ຖ້າເຮົາບໍ່ເອົາອອກແລ້ວ ມັນຊິສ້າງໄດ້ບໍ່ພີ່ນ້ອງ ໃນການຕໍ່ເຕີມອອກມາ ເພາະມັນຕັນເລີຍເດ້ ຕໍ່ຕົວນັ້ນ ຕໍ່ຂາມ ເຮົາກໍເຄີຍເວົ້າແຕ່ໃດມາ. ແຕ່ວ່າລາວກໍເວົ້າວ່າຄ້າຍໆເນື້ອຫາແບບວ່າ ເວົ້າພູດຄຸຍ ມີການວາງແຜນໃຫຍ່ໂຕມະໂຫລານ ເລື່ອງເລັກນ້ອຍກາຍເປັນເລື່ອງໃຫຍ່ ຊິປະມານນີ້ນະ. ອັນນີ້ຄອມເມັນ ແຕ່ວ່າບໍ່ຊຽງບໍ່ໄດ້ ແຕ່ບໍ່ຊຽງກໍຕອບໄປຢູ່ພີ່ນ້ອງ ວ່າຂໍອະນຸຍາດນຳ ມື້ວານນີ້ຕອບບອກເພິ່ນໄປຢູ່ ວ່າຈະເປັນຄອມເມັນອັນເກົ່າຫັ້ນແຫຼະ ເບິ່ງລະແມ່ນເກົ່າຕັ້ງແຕ່ກ່ອນໜ້ານີ້ ບໍ່ຊຽງເອົາຊ່າງມາເບິ່ງເຮັດຫ້ອງນ້ຳ ໝົດແມ່ນແບບດຽວກັນອີກຄືເກົ່າ. ເລື່ອງຫ້ອງນ້ຳແຄ່ນີ້ເອົາໃຫຍ່ໂຕມະໂຫລານນະ ພີ່ນ້ອງກໍ ໂອ້ຍເນາະ. ມັນກະ ຖ້າຊິເວົ້າແບບຊີ້ກະ ມັນກະແມ່ນພີ່ນ້ອງ ແຕ່ວ່າໜຶ່ງມາໃນໃຈຂອງທາງພໍ່ນ້ອງເປວນີ້ ຢາກແຈ້ງລາຍລະອຽດໃຫ້ທັງຜູ້ເບິ່ງທັງຜູ້ຊົມຫັ້ນແຫຼະ ແລ້ວກະຮັບຮູ້ນຳກັນວ່າມັນສ້າງແບບໃດ ແບບໃດມັນຈັ່ງຊິງາມ ອັນໃດມັນບໍ່ດີບໍ່ງາມ ເຮົາກໍເວົ້າ ເຮົາກໍແກ້ອອກແກ້ໄຂນະພີ່ນ້ອງ. ອັນນີ້ມາສຸມໃສ່ແບບຊີ້ເລີຍ ເຮົາກໍບໍ່ມີທາງອອກແລ້ວແບບນີ້ພີ່ນ້ອງເນາະ. ໄປ ດຽວຍ່າງໄປເບິ່ງທາງຕໍ່ໄມ້ຂາມກ່ອນ ອັນນີ້ຊ່ຳນີ້ກ່ອນກໍໄດ້. ຄືເພິ່ນເວົ້າ ຄືເພິ່ນວ່າຫັ້ນແຫຼະພີ່ນ້ອງ ຄົນຊ່ອຍບໍ່ໄດ້ເວົ້າ ຄົນວ່າບໍ່ໄດ້ຊ່ອຍເນາະ ຊິປະມານນີ້. ອັນນີ້ ເອົາໝາກຈົກໄປລອງເບິ່ງເນາະ ໝາກຈົກເຈົ້າ ໂດຍ ເອົາຖືມາພີ້ນີ້ ພໍນີ້ໝາກຈົກນີ້ ຊິໄດ້ຂຸດຕໍ່ຕົວນີ້ແລ້ວອອກນີ້ພີ່ນ້ອງ ຕໍ່ຂາມນີ້ ເພາະວ່າກະເທີບນີ້ເຮົາດຶງມານີ້ ອັນນ່າ ໝ່ອງໄມ້ຜາສະຫຼາປະມານສອງແຜ່ນນະພີ່ນ້ອງ ດຶງອອກມານີ້ ວັດເບິ່ງປະມານເອົາ 3 ແມັດ 50 ຊະ ແຕ່ວ່າມັນຕິດຕົວນີ້ ນີ້ຕິດຕໍ່ຂາມຂອງທາງນ້ອງອອນ ຈັບໝາກຈົກຢືນຢູ່ຕອນນີ້ນີ້ພີ່ນ້ອງ. ຊິເອົາອອກບໍ່ຊະພີ່ນ້ອງ ຫຼືວ່າບໍ່ເອົາອອກ? ຖ້າບໍ່ເອົາອອກນີ້ມັນກະຕ້ອງຫຍັບເຂົ້າມາໃນພີ້ເນາະນ້ອງອອນ. ໂດຍ. ນີ້ຕ້ອງຫຍັບເຂົ້າມາຢູ່ໃນລະດັບນີ້ພີ່ນ້ອງ. ນີ້ໝ່ອງນີ້ ອັນນີ້ກໍຮາກໄມ້ເດ້ນີ້ ຢູ່ໃນນີ້ກໍນີ້ ໂດຍ ເຫັນບໍ່? ໂດຍ ຮາກໄມ້ ມັນບັດສັ້ນບາດນີ້ ຫ້ອງຄົວມັນບັດສັ້ນ. ເພາະສະນັ້ນເຮົາຕ້ອງການໃຫ້ຍາວໃນປະມານນີ້ ນີ້ ໂດຍ ມັນບັດຕິດນີ້ປະມານນີ້ ນີ້ ນີ້ແຫຼະນີ້ ມັນຕ້ອງເອົາອອກໄດ໋ພີ່ນ້ອງເນາະ ໄປເວົ້າວ່າ ໂອ້ຍ ໜ້າຂາມ ເຮັດໃຫຍ່ໂຕມະໂຫລານ ເລື່ອງແຄ່ນີ້ກາຍເປັນເລື່ອງໃຫຍ່. ໂອ້ຍ ບໍ່ໃຫ້ເວົ້າເລີຍພີ່ນ້ອງ ໃຫ້ຜິດກັນໂລດໄດ໋ແບບນີ້ນີ້. ເພາະວ່າເຮົາແກ້ຕົວໃດມັນບໍ່ຖືກ ມັນຫຍັງເຮົາກໍຊ່ອຍກັນ. ໂດຍ. ນີ້ແຫຼະ ບໍ່ຊຽງຈັ່ງວ່າມີຫຍັງຈັ່ງບອກ ບາງເທື່ອບາງທີກໍຊິໃຊ້ເວລາໃນແບບວ່າ ເວົ້າອະທິບາຍໃຫ້ທາງພີ່ນ້ອງ ຂໍເປັນຕາມໄປຂັ້ນຕອນ ກໍຄືຄ່າຈ້າງຄ່າຫຍັງມື້ວານນີ້ແຫຼະ ຂັ້ນຕອນແລກເລີຍ ແລ້ວເສັດເບິດເລີຍນັ້ນ ລາວຢາກໄດ້ 15 ລ້ານກີບແລກໆເລີຍນະ ແຕ່ວ່າມັນແພງໂພດ. ເຂົ້າໃຈຢູ່ວ່າຊ່າງນະເພິ່ນເວົ້າເຜື່ອໄວ້ພີ່ນ້ອງ ມັນກໍເປັນໄປບໍ່ໄດ້ດອກໃນລາຄານັ້ນນະ. ລາວກໍເລີຍເອົາໄປເອົາມານັ້ນ ຕາມເຫດຕາມຜົນນັ້ນ ລາວຢາກໄດ້ 10 ລ້ານກີບ ບາດນີ້ແລ້ວເບິດເລີຍ ສະເພາະຫ້ອງຄົວນະ ທັງກໍ່ທັງສາບບຸກແລ້ວເບິດເລີຍພີ່ນ້ອງເອີຍ. ບາດນີ້ມີສອງເງື່ອນໄຂ ກໍຄືເທພື້ນກັບຂຶ້ນຫຼັງຄານີ້ນັ້ນ ບໍ່ໄດ້ກໍ່ອ້ອມເລີຍ ປ່ອຍໂລ່ງໄປເລີຍນັ້ນ ລາວຢາກໄດ້ 4 ລ້ານກີບ. ມັນຊິມີຢູ່ສອງເງື່ອນໄຂນະພີ່ນ້ອງເນາະ ແຕ່ຫຼັກໆເລີຍນັ້ນຕ້ອງໂຕນີ້ນີ້ ອັນນີ້ຕ້ອງເອົາອອກໄດ໋ນ້ອງອອນເດ້. ອັນນ່າ ຄຸຍກັບທາງອາເຈືອງແລ້ວພີ່ນ້ອງ ຢ້ານບໍ່ທັນດອກ ມີແຕ່ຂຶ້ນມາລອບໜ້າພຸ້ນແຫຼະ. ໂດຍ. ເພາະວ່າເຈືອງຈັກຍັງໃໝ່ຢູ່ ແລ້ວຊິໃຫ້ນ້ອງຂຶ້ນໄປເຄັ່ງໄປຫຍັງ ຂຸດລອບໆ ແລ້ວກະຕ້ອງໄດ້ເອົາຈັກມາຕັດ. ໂດຍ. ຕັດມ້າງເຫງົ້າໂຕນີ້ແຫຼະ ຄືເຂົາເຈົ້າຕັດທົ່ວໄປຫັ້ນແຫຼະ. ໂດຍ. ຖ້າບໍ່ຕັດນີ້ບໍ່ໄດ້ ຄັນຊິເຜົານີ້ກໍບໍ່ໄດ້ດອກນີ້ ໄມ້ມັນຍັງດິບຢູ່. ໂດຍ. ເຮົາຂຸດໂຕນີ້ນະ ນີ້ຄືເຂົາເຈົ້າຂຸດຮາກໄມ້ນະ ຂຸດ ຄ່ອຍຂຸດໄປແລ້ວກໍປາດ ປາດ ປາດລົງເນາະ. ໂດຍ. ໄດ້ຢູ່ດອກພີ່ນ້ອງເອີຍ ຄ່ອຍຂຸດຄ່ອຍປາດໄປນີ້ ຊ່ອຍກັນນັ້ນແຫຼະເນາະ. ໂດຍ. ນີ້ໄດ້ ຄັນບໍ່ເອົາອອກກັນກະອັນນີ້ ກໍຊິໃຫ້ທາງນ້ອງອອນ ແຂ່ງ ມັນບໍ່ໄດ້ດອກ ເຜົານີ້ບໍ່ໄດ້ ມີແຕ່ເຮົາຂຸດ ຂຸດລອບໆ ຂຸດອອກມາໃຫ້ເບິດ. ໂດຍ. ຂຸດໆອອກມາແລ້ວກໍຈັ່ງເອົາຕັກຂີ້ຕິ່ງຕັດ ຄ່ອຍປາດອອກທີລະໜ້ອຍ. ໂດຍ. ແຄ່ນັ້ນແຫຼະ ແຕ່ວ່າຊິໃຊ້ເວລານີ້ຈັກໜ້ອຍຫັ້ນແຫຼະ ເພາະວ່າມັນກໍບໍ່ແມ່ນຕໍນ້ອຍເນາະ ມັນຕໍໃຫຍ່ນະພີ່ນ້ອງເອີຍ. ອັນນັ້ນ ອັນນີ້ກໍວ່າກັນພີ່ນ້ອງ ມັນຢູ່ໃນຊ່ວງນີ້ພໍດີເດ້ ເຮົາຕ້ອງຕັດອອກເນາະ. ເອົາກະຫັ້ນແຫຼະພີ່ນ້ອງເນາະ ພູດຄຸຍນຳກັນອີກມື້ນີ້ກະ ອັນໃດຜິດ ອັນໃດຖືກ ອັນໃດບໍ່ຖືກກະຂໍໂທດຂໍອະໄພທາງພີ່ນ້ອງ FC ເຮົານຳຫຼາຍໆ ພີ່ນ້ອງເນາະ. ວ່າໜຶ່ງມານີ້ກະທຸກເຂດທຸກຫຍັງທີ່ເຮົາໄປ ເຮົາກໍຢາກແຈ້ງໃຫ້ລາຍລະອຽດຫັ້ນແຫຼະພີ່ນ້ອງ ມີຫຍັງເຮົາກໍມາພູດມາຄຸຍນຳກັນ ເພາະວ່າໜຶ່ງມາກະຄືຊິເຂົ້າມາເຖິງຫາທາງນ້ອງອອນນີ້ກະຂຶ້ນຢູ່ກັບທາງພີ່ນ້ອງ FC ໃຫ້ຄວາມສົນໃຈ. ມັນກໍບໍ່ໄດ້ແຕກຕ່າງກັນ ແບບວ່າເຮົາກໍເປັນຄອບຄົວດຽວກັນຫັ້ນນະພີ່ນ້ອງ ຄືທາງນ້ອງອອນກໍມີຄົນເບິ່ງຄົນຊົມ ທາງນ້ອງອອນກໍສ່ຳມີຄອບຄົວ ທາງພີ່ນ້ອງ FC ທີ່ເພິ່ນຕິດຕາມ. ບໍ່ຊຽງກໍຄືກັນພີ່ນ້ອງ ຫຼັກໆກໍຄືທາງພີ່ນ້ອງ FC ທາງປ້າລຸງຫັ້ນແຫຼະເນາະ ຕິດຕາມມາແຕ່ພຸ້ນລະ 2-3 ປີ 4 ປີນີ້ແຫຼະພີ່ນ້ອງເອີຍ. ຊິເວົ້າແລ້ວກະເລີຍມີຫຍັງກໍເລີຍຢາກເວົ້າ ຢາກກ່າວ ຢາກເຖິງໃຫ້ຮັບຮູ້ນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ອັນໃດມັນບໍ່ດີບໍ່ງາມ ອັນໃດມັນຖືກມັນຕ້ອງກະແຈ້ງບອກກັນ. ຄືຈັ່ງຊີ້ແຫຼະນີ້. ພີ່ນ້ອງວ່າເປັນຕາເອົາອອກບໍ່ຊະພີ່ນ້ອງ? ຄັນບໍ່ເອົາອອກກໍເອົາໄວ້ແບບຊີ້ ກໍ່ເລີຍ ຖົມເລີຍບໍ່ ຫຼືວ່າຊິໃຫ້ເຮັດແບບໃດຊະ? ເຈົ້າວ່າເປັນຕາເອົາອອກຢູ່ບໍ່ຊະນ້ອງອອນ? ຕາມເຈົ້ານີ້ ເຈົ້າຢາກເອົາອອກຢູ່ບໍ່ ຫຼືວ່າບໍ່ຢາກເອົາອອກ? ຢາກອອກລະ ເຮົາແບບບໍ່ໄດ້ ບໍ່ໄຫວເດ້ ບໍ່ໄຫວເດ້ ເຮົາ ບໍ່ໄຫວນີ້ຄືເຮັດບໍ່ໄດ້ຊັ້ນບໍ່? ໂດຍ ເຮັດບໍ່ໄດ້. ຫັ້ນແຫຼະ ມີແຕ່ຖ້າບໍ່ໂທບໍ່ທັນກໍລອບໜ້າພຸ້ນແຫຼະ ຂຶ້ນມາແລ້ວຈັ່ງ ໂດຍ ເພິ່ນເຮັດໄດ້ ເຮົາມີແຕ່ນ້ອງເຮົາຊ່ອຍແຫຼະ. ນັ້ນກໍຊິໄດ້ຫາທາງນ້ອງສອນຄືເກົ່າ ໜຸ່ມໂສດນັ້ນແຫຼະ ໂດຍ ພີ່ນ້ອງ ຂຸດລອບໆ ແລ້ວກໍຊິເອົາຈັກມາຕັດ ຕັດຄ່ອຍປາດອອກທີລະເລັກທີລະໜ້ອຍກໍແມ່ນແລ້ວແຫຼະ. ໂດຍ. ຊ່ອຍກັນ ວຽກໂຕນີ້ມັນຈຳເປັນຕ້ອງອອກແລ້ວ ຄັນບໍ່ອອກມັນກໍບໍ່ໄດ້ເນາະ ເຮັດວຽກ ໂດຍ ນີ້ແຫຼະພີ່ນ້ອງ ມັນຕິດມັນຂັດເນາະ. ເອົາ ພາກັນກິນເຂົ້າກິນນ້ຳແລ້ວບໍ່ນ້ອງ? ກິນແລ້ວ. ໄດ້ຫຍັງກິນເຂົ້າ? ກິນໜໍ່ໄມ້. ກິນໜໍ່ໄມ້. ມະເຂືອ. ມະເຂືອນ້ອງເຮົາເອົາມາມື້ວານ. ງຽນນະບໍ່? ໂດຍ ມະເຂືອແດ່ ໝາກອຶແດ່. ອໍ ນ້ອງເຮົາເອົາມາ ແບບລູກເຮົາເຈັບມື້ວານນີ້ ເຮົາໄດ້ໄປໃສ ນ້ອງເຮົາໄປເອົາໃຫ້ເຮົາ ມະເຂືອ ຍອດໝາກອຶແດ່. ໂດຍ ໂດຍ. ເຮົາຄ່ອຍໆຂຸດ. ແມ່ນ ມັນຕ້ອງຂຸດຫັ້ນແຫຼະນ້ອງເອີຍ ໂດຍ ເນາະ ຕ້ອງຂຸດ ຕ້ອງ ແລ້ວຈັ່ງເອົາຈັກມາປາດຄ່ອຍອອກ ພີ່ນ້ອງເອີຍ. ໂດຍ. ນີ້ຊີ້ແຫຼະ ຄັນເຈົ້າມີເວລາເຈົ້າກໍຂຸດໄປນຳກໍໄດ້ເດີນ້ອງເດີ. ໂດຍ. ຂຸດອັນຮາກມັນນີ້ແຫຼະ ຂຸດເອົາອອກໄປຫຼາຍໆໂລດ ຂີ້ດິນນະ. ໂດຍ. ແບບນ້ອງ ແບບຢາກ ຄັນລູກເຮົາເຊົາເຈັບທ້ອງ ນ້ອງຢາກໄປເຮັດ ເສຍຫຍ້າ ຫຍ້າໄຮ່ອີກ ຫຍ້າໄຮ່ກໍຮົກຂຶ້ນແລ້ວ. ມັນບໍ່ໄດ້ເສຍ ເຂົ້າບໍ່ງາມ. ກໍນີ້ກໍນ້ອງເຮັດ ເມື່ອຕອນແລງກໍນ້ອງຄ່ອຍເຮັດ. ແຕ່ເຊົ້າກໍໄປເຮັດ ໄປເສຍຫຍ້າ ເມື່ອຕອນແລງປະມານ 5 ໂມງ 4 ໂມງກໍເຮັດນີ້. ມາ ຫັ້ນແຫຼະເນາະ ກະລຸ້ນຊົມນຳກັນຕໍ່ໄປ ພີ່ນ້ອງເອີຍ ເປັນກຳລັງໃຈໃຫ້ນຳກັນອີກຄືເກົ່າຄືເດີມເນາະ ສຳລັບທາງຫ້ອງຄົວເນາະ ເພາະວ່າທາງພີ່ນ້ອງປ້າລຸງ FC ກະຢາກໃຫ້ລາວມີຫ້ອງຄົວ ພີ່ນ້ອງເອີຍ ໄວ້ໝ່ອງເຮັດຢູ່ເຮັດກິນນີ້ແຫຼະ ເພາະວ່າໂຕນີ້ມັນກະຄືຮູ້ແຫຼະ ມັນນ້ອຍເນາະ ມັນບໍ່ໝັ້ນຄົງ ແລ້ວມັນກະບໍ່ຖາວອນ. ກະຊິເຮັດແບບຕິດໂຕໃນບ້ານໃຫຍ່ມາເລີຍເລີຍພີ່ນ້ອງເອີຍ ເພາະວ່າບໍ່ຢາກໃຫ້ເຮັດເຄິ່ງດຽວເນາະ ເຄິ່ງດຽວມັນກໍຍັງກ້ຳກຶ່ງຢູ່ ມັນບໍ່ແລ້ວນະພີ່ນ້ອງ ຖ້າວ່າເຮັດຫັ້ນນະ ກໍເລີຍຊິຕັດໃຫ້ເຕັມໜ້າເຮືອນລາວ ດຶງມາພີ້ເລີຍເສຍນະ ໃສ່ຈັກ ນີ້ກໍໃຫຍ່ເດ້ ໃສ່ຈັກສາມເສົາພີ່ນ້ອງເອີຍ. ປະມານນີ້ແຫຼະພີ່ນ້ອງເນາະ ເພາະວ່າບາງເທື່ອບາງທີລາວໜຶ້ງເຂົ້າໜຶ້ງນ້ຳຢູ່ນີ້ ໂຊນຂ້າງໃນພີ້ກໍໝ່ອງເກັບເຄື່ອງເກັບຂອງລາວ ໝ່ອງຈອດລົດຈອດລາງລາວ ໃຫ້ມັນໄວ້ຢູ່ແຈພີ້ຊະພີ່ນ້ອງ. ຂ້າງເຮັດເຄິ່ງໜຶ່ງ ເຄິ່ງນີ້ບັດໂລ່ງມາຄືເກົ່າ ມັນເບິ່ງແບບຄືເຮືອນຜ່າເຄິ່ງນະພີ່ນ້ອງ ມັນກະບໍ່ຄັກປານໃດນະພີ່ນ້ອງເນາະ. ເອົາ ກະອັນນີ້ກະອະທິບາຍໃຫ້ຮັບຮູ້ນຳກັນອີກຄືເກົ່າພີ່ນ້ອງເອີຍ. ຮາກມັນໃຫຍ່ຢູ່ແລ້ວນ້ອງເອີຍ. ໂດຍ ໃຫຍ່. ໃຫຍ່ ແຕ່ເຮົາຂຸດ ຈັກເອົາສຽມ ຈັກເອົາຫຍັງແຫຼະເນາະ ມາຮື້ມາມ້າງກໍຊິໃຊ້ເວລາເຕີບຢູ່ຫັ້ນແຫຼະ. ໂດຍ. ເຮັດຈັ່ງໃດສະ ຊ່ອຍກັນຫັ້ນແຫຼະ ມັນອັນນີ້ແຫຼະ. ເນາະ ມາສະ ລູກໄຫ້ແລ້ວເຈັບທ້ອງແລ້ວເນາະ. ໂດຍ. ຕາມນັ້ນແຫຼະເນາະ ເອົາ ມີແຕ່ວ່າຫັ້ນແຫຼະ ນ້ອງບ່າວຊຽງຊິໄປວຽກຕໍ່ອີກກ່ອນເດີ. ໂດຍ. ພຸ້ນລະ ຈັ່ງວ່າກັນເນາະ. ຂອບຄຸນ ຂອບອົກຂອບໃຈອ້າຍຫຼາຍໆເດີ ແລະ ທາງ FC ທຸກຄູ່ທຸກຄົນ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ທັງໝົດຄອບຄົວອ້າຍເດີ ສາທຸ ແລະ ທັງໝົດ FC ທຸກຄູ່ທຸກຄົນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ເທວະດາຮັກແພງຫຼາຍໆ ທັງໝົດ FC ເດີ ສາທຸ. ໂດຍ ເອົາ ໄປ ຫັ້ນແຫຼະເນາະ ດຽວມີຫຍັງຈັ່ງໃດກະດຽວມາແຈ້ງຮັບຮູ້ນຳກັນເນາະ. ໂດຍ ໄປເນາະ ຫຼັກໆເລີຍກະເຮົາຕ້ອງເອົາຕໍໂຕນີ້ອອກກ່ອນພີ່ນ້ອງເນາະ ເພື່ອຊິໄດ້ເຮັດ ມັນກະບໍ່ງ່າຍເລີຍພີ່ນ້ອງເອີຍເນາະ ມີອຸປະສັກແດ່ ມີຫຍັງກະ ໂອ້ຍເນາະ ໄປ ນັ້ນແຫຼະ ຈັ່ງວ່າມີຫຍັງກະຊ່ອຍກັນພີ່ນ້ອງເນາະ ລະຟັງເບິ່ງ ເພິ່ນມາລອບໜ້າພຸ້ນລະພີ່ນ້ອງ ຕໍໄມ້ນີ້ກະເນາະ ວ່າຈັ່ງຄຸຍນຳກັນ ບາດນີ້ພີ່ນ້ອງເນາະ ຈັ່ງໃດກະຝາກທາງພໍ່ແມ່ພີ່ນ້ອງເຮົາອີກຄືເກົ່າຄືເດີມເນາະ ຕິດຕາມແລ້ວກະເປັນກຳລັງໃຈໃຫ້ ທັງຜູ້ຊ່ອຍ ທັງຜູ້ເບິ່ງ ທັງຜູ້ແຍງ ທັງຜູ້ດູແລເນາະ ຄັນຊິເວົ້າກັບພີ່ນ້ອງຫຼາຍຄູ່ຫຼາຍຄົນ ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຜ່ານຊົມໜ້າຈໍ ຢູ່ເມືອງໃດແຂວງໃດເນາະ ຢູ່ປະເທດໃດກະສົ່ງກຳລັງໃຈໃຫ້ໄດ້ນຳກັນຄືເກົ່າ ອັນນີ້ແຫຼະພີ່ນ້ອງເນາະ. ຫຼັກໆເລີຍກະນີ້ແຫຼະພີ່ນ້ອງເອີຍ ຈິດໃຈເຮົານີ້ວ່າມັນຊິງົດງາມສ່ຳໃດເນາະ ເຮົາສົ່ງຜ່ານໜ້າຈໍນີ້ກະໄດ້ນຳກັນເບິດເນາະ ກະຄືຮ່ວມທຳບຸນຜ່ານສົ່ງຕໍ່ ສົ່ງກຳລັງໃຈໃຫ້ເນາະພີ່ນ້ອງເນາະ. ເອົາ ໜຶ່ງໄລ້ໜຶ່ງແຊ ຝາກກົດຕິດຕາມແດ່ເດີພີ່ນ້ອງເດີເນາະ ລ່ຳໆລວຍໆ ສຸກກາຍສະບາຍທາງໃຈນຳກັນເບິດສູ່ຄູ່ສູ່ຄົນເນາະ. ບາຍບາຍພີ່ນ້ອງ ພົບພໍ້ກັນໃນຄລິບໜ້າ.